Gotta go places and do things, maybe to forget. ສະບາຍດີ ສະບາຍດີ ເຈີກັບເຮົາອີກແລ້ວ ສອງແອງໂຕລີເຈແປນ. ມື້ນີ້ຊິມາພາມາ ເອໂດະ ເອໂດະໂຕກຽວມິວຊຽມ ຊິພາມາທ່ຽວເບິ່ງປະຫວັດສາດຂອງໂຕກຽວເນາະ ວ່າຊິເປັນແນວໃດ. ໂອເຄ ໄປເລີຍ. ມື້ນີ້ເນາະ ຊິມາອະທິບາຍກ່ຽວກັບໂຕກຽວ ແຕ່ວ່າຢູ່ໃນໂຕກຽວ ຫຼື ຍີ່ປຸ່ນນີ້ ມັນມີປະຫວັດສາດເປັນຊ່ວງເປັນຊ່ວງໄລຍະ ລະມື້ນີ້ຊິມາແນະນຳໃນສະໄໝເອໂດະ ເຊິ່ງກະຫຼາຍເກືອບ 500 600 ປີກ່ອນໜ້ານີ້. ລະເອໂດະນີ້ຈະສ້າງຂຶ້ນດ້ວຍຜູ້ນຳ ຫຼືວ່າໂຊກຸນເນາະ ເຊິ່ງມີຜູ້ນຳພາຜູ້ທຳອິດກໍຄືວ່າ ໂທກຸກາວະ ເອຍາສຶ ຜູ້ນີ້ເປັນຜູ້ທີ່ລວມຕົວ ຫຼືວ່າເຂົ້າມາເຂດຄັນໂຕ ແລ້ວມາສ້າງເປັນລະບອບ ຫຼືວ່າໄປສ້າງເປັນ ອານາຈັກ ອານາຈັກໜຶ່ງ ຊື່ວ່າເປັນຊື່ວ່າເອໂດະ. ເອໂດະ ອານາຈັກເອໂດະ. ໃນຊ່ວງນັ້ນເນາະ ມາໃນປີ 1603 ແລ້ວເອຍາສຶກໍໄດ້ສ້າງ ແລະ ພັດທະນາຕົວເມືອງເມືອງນີ້ ຫຼືວ່າເຂດນີ້ ເຊິ່ງຈະມີທັງວັດທັງວາ ແລ້ວກໍມີປາສາດເອໂດະ ແລ້ວກໍມີຂົວໂຕນີ້ ຂົວນິຮົງບາຊິ ເຊິ່ງເປັນຈັ່ງໃດ ຊິໃຫ້ໄປເບິ່ງພາບເນາະ. ຫຼັງຈາກທີ່ເຮົາໄປເບິ່ງປາສາດເນາະ ແລ້ວກໍຍັງມີຂົວນິຮົງບາຊິ ຕໍ່ມາກໍມາເບິ່ງກ່ຽວກັບຊີວິດການເປັນຢູ່ຂອງຊາວເມືອງ ໃນຍຸກນັ້ນ ສະໄໝເອໂດະ ເຂົາເຈົ້າຢູ່ເປັນເຮືອນນາກາຍະ ນາກາຍະຄວາມໝາຍແມ່ນຫ້ອງແຖວຫັ້ນແຫຼະ. ຫ້ອງແຖວ. ແມ່ນ. ລຽນກັນ ລຽນກັນ ເປັນນາກາຍະ ນາກາຍະ ມັນລຽນໄປ. ແລ້ວຫຼັງຈາກອະທິບາຍແລ້ວ ຊິພາໄປເບິ່ງເນາະ ແລ້ວຄ້າຍຄືແຖບ ຄັນເຫັນໃນພາບແບບນີ້ ໜ້າຈະເປັນແຄມຂອງດຽວນີ້ ທີ່ເປັນແຖວຄົນຍ່າງ ແລ້ວກໍຊິມີຄົນຍ່າງໄປຍ່າງມາໄດ້. ຫຼັງຈາກນັ້ນອາດຈະມີການແລກປ່ຽນຊື້ຂາຍນຳກັນບໍ່? ໂອເຄເນາະ ເປັນ ຈັ່ງໃດ ມີການແລກປ່ຽນຊື້ຂາຍ ມີການເປີດເປັນເສດຖະກິດຂຶ້ນ. ໂອເຄ ເຮົາໄປເບິ່ງນຳກັນເນາະ ຕອນນີ້ເນາະ. ຫຼັງຈາກທີ່ເຮົາໄປເລາະເບິ່ງກ່ຽວກັບຊີວິດການເປັນຢູ່ ແລະ ຂອງປະຊາຊົນ ວິຖີຊີວິດຂອງປະຊາຊົນໃນຍຸກນັ້ນ ຢູ່ໃນແຖວເອີ້ນວ່ານາກາຍະເນາະ ຫ້ອງແຖວ. ຕໍ່ມາເຮົາຈະໄປເຈີກ່ຽວກັບບ່ອນດີໆໜ້ອຍໜຶ່ງ ກໍຄືວັງ. ໂອເຄ. ເຮືອນບັນດາໂຊກຸນ ບັນດາເຈົ້ານາຍ ຂຸນນາງ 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 ວ່າຊິເປັນແນວໃດນະ. ມັນຈະຢູ່ໃນອ້ອມຮອບຂອງວັງເອໂດະ ປາສາດເອໂດະ ເຊິ່ງຈະເປັນແນວໃດ ໄປເບິ່ງເນາະ. ໄປເລີຍ. ສະໄໝນັ້ນເນາະ ເພາະວ່າອາດຈະທຽບງ່າຍໆ ສະໄໝນີ້ເອີ້ນວ່າໄປຄອນເສີດບໍ ຫຼືວ່າໄປເບິ່ງ ງານສະແດງ ໜັງ ງານສະແດງຕ່າງໆບໍ ສະໄໝນັ້ນກໍມີນະ. ສະໄໝນັ້ນມີ ເອີ້ນວ່າໂຮງລະຄອນ ຄ້າຍຄືກັບ ຖ້າເປັນຂອງລາວ ສະໄໝນັ້ນກໍເປັນອັນນ່າ ລຳເລື່ອງ ຫຼືວ່າເອີ້ນຫຍັງເກາະ ໝໍລຳ ໝໍລຳ ໝໍລຳປະມານນັ້ນ ເບິ່ງໝໍລຳ. ຢູ່ຍີ່ປຸ່ນຕອນສະໄໝນັ້ນເຂົາເອີ້ນວ່າໄປເບິ່ງຄາບຸກິ ຢູ່ທີ່ຄາບຸກິໂຈ. ຄາບຸກິແມ່ນຫຍັງ? ຄາບຸກິແມ່ນບ່ອນທີ່ສະແດງລະຄອນ ເຊິ່ງສະແດງດ້ວຍຜູ້ຊາຍໝົດທຸກຄົນ ເຊິ່ງຈະແຕ່ງໜ້າເປັນຜູ້ຍິງ ແລະ ຈະແຕ່ງໜ້າເປັນຕົວລະຄອນຕ່າງໆ ແຕ່ວ່າທຸກຄົນແມ່ນເປັນຜູ້ຊາຍໝົດ. ດຽວຊິພາໄປເບິ່ງເນາະ. ໂອເຄ. ຫຼັງຈາກທີ່ເຮົາໄປເບິ່ງຕົວນ້ອຍໆ ຈຳລອງ ເປັນຈຳລອງນ້ອຍໆ ແຕ່ເລັກນ້ອຍລະ ມານີ້ໄປເບິ່ງຂອງບິກ ຄືວ່າ ຂະໜາດແທ້ ຂອງແທ້ ເຂົ້າທີ່ເຮືອນ ຫຼືວ່າເປັນນະ ເປັນເຮືອນແທ້ໆ ເຮືອນແທ້ໆເລີຍ. ເຮົາຊິໄປເບິ່ງ ເລີ່ມຈາກສະໄໝນັ້ນກໍມີການ ເລີ່ມມີການມີໂຮງຮຽນ ໂຮງຮຽນກໍບໍ່ໄດ້ຢູ່ບ່ອນໄກບ່ອນໄກດອກ ຢູ່ວັດ ໂຮງຮຽນຢູ່ໃນວັດ. ຫຼັງຈາກນັ້ນຢູ່ໃນວັດກໍຈະມີການຮຽນ ໜຶ່ງແມ່ນຮຽນຂຽນ ຮຽນອ່ານ ແລ້ວກໍຮຽນນັບ ເຊິ່ງສອນໂດຍອາຈານ. ຫຼັງຈາກໄປເບິ່ງການສຶກສາຂອງສະໄໝນັ້ນ ໃນສະໄໝນັ້ນກໍມີການຄ້າຂາຍ ເຊິ່ງຫຼັກໆກໍແມ່ນຄ້າກັບເຂດຄັນໄຊ ກໍຄືຫຼັກໆກໍແມ່ນໂອຊາກາ ມີການແລກປ່ຽນສິນຄ້າ. ໃນສະໄໝນັ້ນກໍຍັງມີການ ເຂົາເອີ້ນວ່າການຄ້າຂາຍເງິນສົດ ການຄ້າຂາຍເງິນສົດ ແລ້ວກໍຈະມີການ ເອີ້ນການແລກປ່ຽນນັ້ນແຫຼະ ແຕ່ບໍ່ມີຄ່າຊົດເຊີຍນີ້ລະ ບໍ່ຄືໃນສະໄໝນີ້ທີ່ວ່າມີການແລກປ່ຽນ ແລະ ມີຄ່າຂອງເງິນທີ່ແຕກຕ່າງ. ມັນຈະມີການຄ້າຂາຍເງິນຄຳ ມັນຈະມີການຄ້າຂາຍວັດຖຸ ຫຼືວ່າສິ່ງຂອງຕ່າງໆ ຈາກເຂດຄັນໄຊມາຫາເອໂດະ ຫຼືວ່າໂຕກຽວນີ້ນະ. ວັດທະນະທຳໃນສະໄໝນັ້ນຫັ້ນນະ ເບິ່ງກໍຄ້າຍຄືມີຫຼາຍອັນທີ່ໜ້າສົນໃຈ ເປັນຕົ້ນແມ່ນ ມັນຈະມີການຊົງຊາ ມັນຈະມີອິເກບານະ ຄືການຈັດດອກໄມ້ຫັ້ນແຫຼະ. ນອກຈາກນັ້ນມັນກະເປັນເອກະລັກຂອງມັນຢູ່ແລ້ວ ແຕ່ວ່າມີຊ່ວງໜຶ່ງທີ່ວ່າມີນະ ວັດທະນະທຳຂອງຕ່າງຊາດເຂົ້າມາ ມັນຈະມີພວກເນເທີແລນບໍ ເກົາຫຼີເໜືອບໍ ເຂົ້າມາປົນ ເຮັດໃຫ້ວັດທະນະທຳຕົວນັ້ນຫັ້ນນະ ກໍຍັງຢູ່ຢູ່ ແຕ່ວ່າມັນກໍມີໂຕແປກໃໝ່ເຂົ້າມາ. ເຊິ່ງເປັນແນວໃດນັ້ນ ຈະໃຫ້ໄປເບິ່ງຕາມພາບ. ໂອເຄ ເມື່ອກີ້ທີ່ວ່າເຮົາພາໄປເບິ່ງສະໄໝເອໂດະໄປແລ້ວເນາະ ເຊິ່ງຫຼັງຈາກທີ່ສະໄໝເອໂດະສິ້ນສຸດລົງ ສະໄໝຕໍ່ມາຂອງຍີ່ປຸ່ນກໍຄືເປັນສະໄໝເມຈິ ເຊິ່ງສະໄໝເມຈິນີ້ນະ ເປັນຊ່ວງທີ່ວ່າເຂົາເອີ້ນຊ່ວງທີ່ພັດທະນາທີ່ສຸດຂອງອັນຍີ່ປຸ່ນຫັ້ນນະ ເພາະວ່າເປັນຊ່ວງທີ່ຮັບວັດທະນະທຳ ຮັບການຄ້າຕ່າງໆຂອງຈາກຕ່າງປະເທດມາ ແບບຈາກອັນຕາເວັນຕົກຫຼາຍ ເຮັດໃຫ້ມີການຄົບຄ້າສະມາຄົມກັບທາງຕາເວັນຕົກຫຼາຍ ເຮັດໃຫ້ໂຕກຽວນີ້ມີການພັດທະນາຂຶ້ນ ສະໄໝເມຈິ. ເຊິ່ງຕໍ່ໄປຫັ້ນ ເຮົາຊິພາໄປເບິ່ງສະໄໝເມຈິວ່າ ຄວາມແຕກຕ່າງລະຫວ່າງເອໂດະກັບເມຈິມັນຊິເປັນຈັ່ງໃດເນາະ. ດຽວເຮົາຊິພາໄປເບິ່ງ. ສິ່ງທີ່ແຕກຕ່າງຢ່າງຊັດເຈນລະຫວ່າງຊ່ວງເອໂດະກັບເມຈິ ຢ່າງໜຶ່ງທີ່ສຳຄັນເລີຍແມ່ນເລື່ອງເທັກໂນໂລຢີ ແລ້ວກະອາຄານຕ່າງໆເນາະ. ສັງເກດ ອັນນີ້ແມ່ນ ຈະແມ່ນສະໄໝເມຈິເນາະ. ສະໄໝເມຈິຫັ້ນ ມັນຈະໄດ້ຮັບອິດທິພົນຈາກທາງຕາເວັນຕົກຫຼາຍ ເຮັດໃຫ້ອາຄານຕ່າງໆຫັ້ນເລີ່ມປ່ຽນໄປແນວທາງຕາເວັນຕົກຫຼາຍ ແລ້ວກະຈະມີເບິ່ງອັນສາມລໍ້ ເຄື່ອງອັນພາຫະນະໃນການຂົນສົ່ງຫັ້ນນະ ແມ່ນບໍ່? ມັນຈະມີຄວາມໂມເດີນຂຶ້ນຫັ້ນນະ. ອັນນີ້ແມ່ນຄວາມແຕກຕ່າງລະຫວ່າງອັນເອໂດະກັບເມຈິທີ່ເຮົາເຫັນ ເພາະວ່າເມຈິແມ່ນຊ່ວງທີ່ນະຄອນໂຕກຽວນະ ຖືກສ້າງຕັ້ງຂຶ້ນໃນຊ່ວງເມຈິນີ້ເດ້ ເປັນຊ່ວງທີ່ພັດທະນາທີ່ສຸດຂອງອັນຍີ່ປຸ່ນວ່າຊັ້ນຊະ ຊິວ່າ. ອັນນີ້ກໍແມ່ນໜຶ່ງໃນຕົວຢ່າງທີ່ວ່າຍີ່ປຸ່ນໄດ້ຮັບອິດທິພົນຈາກທາງດ້ານຕາເວັນຕົກ. ນີ້ແມ່ນພາຫະນະໜຶ່ງ ລົດຖີບສະໄໝນັ້ນວ່າຊັ້ນຊະ. ເຊິ່ງອັນນີ້ກະຍ້ອນວ່າເປັນແບບຈຳລອງເນາະ ຖີບບໍ່ໄດ້ແລ້ວ ແຕ່ວ່າກະລອງນັ່ງເບິ່ງໄດ້ຢູ່. ເຈັບບໍ່ອານນະ? ເຈັບ ເພາະວ່າມັນແຂງ ເຮັດດ້ວຍເຫຼັກ. ແມ່ນເນາະ. ແມ່ນບໍ່? ຕໍ່ໄປເນາະ ແມ່ນອັນສາມລໍ້ ເຊິ່ງວ່າສາມລໍ້ນະ ທຽບກັບດຽວນີ້ກໍແມ່ນແທັກຊີເລີຍ ເພາະວ່າສະໄໝນັ້ນກໍໃຊ້ສາມລໍ້ໃນການແບບເປັນເຄື່ອງພາຫະນະຂົນສົ່ງ. ເອົ້າ ຄືມີແຕ່ສອງລໍ້? ເອີ ສອງລໍ້ ເຂົາເອີ້ນວ່າຫຍັງວະ ຣິກຊໍນະ. ລໍ້ລາກ ລໍ້ລາກ ອັນນີ້ແມ່ນເຂົາເອີ້ນເປັນສັນຍະລັກຢ່າງໜຶ່ງທີ່ບອກວ່າວັດທະນະທຳຂອງຕາເວັນຕົກນະ ໄດ້ເຂົ້າມາຍີ່ປຸ່ນແລ້ວ. ດຽວນີ້ສາມາດຂີ່ໄດ້ບໍ່? ນັ່ງໄດ້ ແຕ່ວ່າອັນນີ້ເຂົາເອີ້ນເປັນແບບຈຳລອງນະ. ແຕ່ວ່າຄັນຢາກເຫັນ ຢາກນັ່ງແທ້ ມັນຄືວ່າເຄີຍເຫັນຢູ່ແຖວອັນນັ້ນ ອາຊາກຸສະ ອາຊາກຸສະ. ຖ້າວ່າຢາກນັ່ງແທ້ ຫຼືວ່າມີໂອກາດມາຍີ່ປຸ່ນໄປຂີ່ໄດ້ ມັນຈະມີພວກທີ່ວ່າຈ້າງເຂົາເນາະ ກໍຈະມີຄົນນີ້ແຫຼະ ພາເຮົາຂີ່ອ້ອມແຖວໆອາຊາກຸສະໄດ້ ປະມານ 4000 ເຢນ ປະມານນີ້ແຫຼະ. ໂອ້ ນອກຈາກລົດຖີບ ແລະ ພາຫະນະແລ້ວເນາະ ສະໄໝເມຈິມັນຍັງມີອັນ ເຂົາເອີ້ນຫຍັງວະ ໂທລະສັບສາທາລະນະ ເດນວະຊິໂດ. ໂຕນີ້ແມ່ນໂທລະສັບສາທາລະນະໂຕທຳອິດຂອງຍີ່ປຸ່ນ ເຊິ່ງມີຂຶ້ນໃນປີ 1900. ໃຫ້ເບິ່ງ ຈັບເບິ່ງດູ ຄັກບໍ່? ອັນນີ້ເນາະ ໂຕນີ້ແມ່ນສະພາບ ບ່ອນນີ້ຈະເປັນບ່ອນອັນເວົ້າ ແລ້ວໂຕນັ້ນແມ່ນ ໂຕນີ້ແມ່ນ ພາດ ມັນຈະມີສຽງເນາະ ບໍ່ຮູ້ໄດ້ຍິນບໍ່? ອໍ ໄດ້ຍິນ. ວ້າວ ອັນນີ້ກໍອີກ. ອີເນາະ ເມື່ອກີ້ອ່ານຄຳຈີນຜິດເນາະ ເດນວະໂດຈິ. ໂອເຄ ບັດນີ້ຈະພາໄປເບິ່ງເຮືອນເນາະ ຄືທີ່ເຮົາອະທິບາຍທຳອິດໄປແລ້ວວ່າ ຍີ່ປຸ່ນມັນຈະມີເປັນຊ່ວງເປັນຊ່ວງນະ ຄືເລີຍມີ ເຮົາອະທິບາຍຊ່ວງເອໂດະ ເມຈິ ບັດນີ້ແມ່ນໂຊວະ. ເຮືອນໂຕນີ້ແມ່ນເຮືອນຈຳລອງຈາກສະໄໝໂຊວະ. ອັນນີ້ຫ້ອງທາຕາມິ. ຖ້າຜູ້ໃດໄດ້ເບິ່ງອັນນ່າ ຄລິບເຮົາ ເຮົາຣີວິວເຮືອນຍີ່ປຸ່ນກໍຈະມີເຫັນ ມັນຈະມີຄ້າຍໆແບບນີ້ແຫຼະ. ໂອເຄ ບັດນີ້ເຮົາຊິພາໄປເບິ່ງອັນໂຕກຽວເນາະ ຕັ້ງແຕ່ປີ 60 ເຖິງປັດຈຸບັນ. ເຊິ່ງວ່າປີ 60 ນີ້ແມ່ນປີທີ່ຫຼັງຈາກສົງຄາມໂລກຄັ້ງທີສອງແມ່ນບໍ່? ແມ່ນ. ຄືຫຼັງຈາກສົງຄາມໂລກຄັ້ງທີສອງປຶບ ລັດຖະບານສະໄໝນັ້ນ ເຊິ່ງເປັນຍຸກໂຊວະຫັ້ນນະ ກໍໄດ້ເນັ້ນໃສ່ການພັດທະນາປະເທດ ສຸມໃສ່ການພັດທະນາເສດຖະກິດອີ່ຫຍັງຕ່າງໆຫັ້ນນະ ເຮັດໃຫ້ດຶງດູດນັກລົງທຶນຈາກຕ່າງປະເທດເຂົ້າມາຍີ່ປຸ່ນຢ່າງຫຼວງຫຼາຍ. ເຊິ່ງຊ່ວງທີ່ພັດທະນາທີ່ສຸດແມ່ນຊ່ວງປະມານປີ 70 ເຂົ້າມາເຮັດທັງແບຣນຕ່າງໆ ເຄື່ອງແບຣນອີ່ຫຍັງຕ່າງໆ ໄດ້ເຂົ້າມາໂຕກຽວຢ່າງຫຼວງຫຼາຍ ເຮັດໃຫ້ວັດທະນະທຳຍີ່ປຸ່ນຫັ້ນເລີ່ມມີການແຕກຫຍໍ້ ເລີ່ມມີການຮັບອິດທິພົນຈາກຕ່າງປະເທດເຂົ້າມາ. ຄືທີ່ເຮົາເບິ່ງນີ້ເນາະ ມັນກໍຈະມີພວກ ມີເຄື່ອງເທດອີ່ຫຍັງຕ່າງໆ ຈາກຍຸກສະໄໝນັ້ນຫັ້ນນະ ຈາກຕ່າງປະເທດ ຈາກຕາເວັນຕົກເຂົ້າມາໃນຍີ່ປຸ່ນຢ່າງຫຼວງຫຼາຍ. ແລະ ອີກທີ່ຢ່າງໜຶ່ງເລີຍຄືຍີ່ປຸ່ນມີຊື່ສຽງດ້ານເກມເນາະ ຄືນີ້ແມ່ນຍຸກເລີ່ມຕົ້ນຂອງ Nintendo ເກມນີ້ Nintendo Family Computer ປີ 1963 ຄ້າຍໆ ເຂົາເອີ້ນວ່າເປັນໂປໂຕໄທແມ່ນບໍ່ວະ? ຄືຍຸກເລີ່ມຕົ້ນຂອງ Nintendo ແຫຼະ ເຮົາກໍຮູ້ແລ້ວ ປັດຈຸບັນນີ້ Nintendo ແມ່ນເປັນແບບເກມທີ່ມີຊື່ສຽງຫັ້ນນະ. ອັນນີ້ແມ່ນຍຸກເລີ່ມຕົ້ນເລີຍ ຍັງຄິດຮອດຢູ່ ສະໄໝຍັງນ້ອຍນີ້ສຸດຍອດໂລດ. ເບິ່ງເນາະ ມັນກໍຈະມີເຄື່ອງຫຼິ້ນເທບ ຊີດີ ຫຍັງຕ່າງໆ ເຄື່ອງຫູຟັງຫຍັງຕ່າງໆ ມີໂທລະທັດ ແລ້ວກະອັນນີ້ແມ່ນແຟຊັ່ນຍຸກ 80 ແຟຊັ່ນຂອງຍີ່ປຸ່ນຍຸກ 80 ສັງເກດໂລດ ມັນຈະມີຄວາມເປັນຕາເວັນຕົກຫຼາຍຂຶ້ນ. ພາະວ່າມັນຈະໄດ້ຮັບອິດທິພົນມາແຕ່ຊ່ວງນັ້ນ. ແບຣນເນມຫຍັງຕ່າງໆ ກະເກີດກະເລີ່ມສັ້ນຂຶ້ນ. ອັນນີ້ກະຊຸດນັກຮຽນຍີ່ປຸ່ນ. ປັດຈຸບັນກະເປັນປະມານນີ້ແຫຼະ ກະບໍ່ຄ່ອຍແຕກຕ່າງຫຍັງຫຼາຍ. ອັນນີ້ມັນຍຸກ 90 ເຮີ້ຍ ບໍ່ເຫັນ. ຫຼັງຈາກປີ 90 ເນາະ ອັນນີ້ມັນຈະແມ່ນຍຸກປະມານ 2000 ລະ 2000. ເບິ່ງໂລດ ຍຸກ 2000 ກັບສະໄໝປັດຈຸບັນນີ້ເກືອບບໍ່ຕ່າງຫຍັງກັນເລີຍ ເກືອບຄືກັນເລີຍ ເພາະວ່າເປັນຍຸກທີ່ປະເທດຍີ່ປຸ່ນຫັ້ນພັດທະນາລະ. ນີ້ເນາະ ມັນກໍຈະເລີ່ມມີໄອພອດ ອີ່ຫຍັງຕ່າງໆ ໂທລະສັບມືຖື ໄອພອດ ກ້ອງຖ່າຍຮູບ ມີດີວີດີຕ່າງໆ. ຕົວນີ້ເນາະ ເປັນລົດໃນປີ 1955 ເອີ້ນວ່າຫຍັງເກາະ ຊູບາລຸ 360 ເຂົາເອີ້ນວ່າເປັນລົດຂະໜາດຍ່ອມເຍົາ ລຸ້ນທຳອິດຂອງຍີ່ປຸ່ນ. ຄືກ່ອນໜ້ານີ້ຫັ້ນ ມັນຈະເປັນລົດຫັ້ນ ຈະຖືກນຳໃຊ້ສ່ວນຫຼາຍແມ່ນລົດ ເຂົາເອີ້ນລົດທາງລາຊະການຫຍັງຫັ້ນນະ ແຕ່ວ່າຊູບາລຸໄດ້ຜະລິດລົດທີ່ວ່າເປັນຂາຍສ່ວນໂຕນະ ໃຊ້ສ່ວນໂຕອອກມາເປັນໂມເດວທຳອິດ ລະເຂົາເອີ້ນສ້າງເປັນປາກົດການ ເຮັດໃຫ້ຕະຫຼາດຂາຍລົດໃຊ້ເອງ ຊື້ລົດຂີ່ເອງຂອງຄົນຍີ່ປຸ່ນນະບູມຂຶ້ນ ເພາະວ່າອັນນີ້ມັນຂະໜາດນ້ອຍ ເບົາ ແລ້ວກະລາຄາກະຖືກຊີ້ນະ. ອໍ ນີ້ແຫຼະ. ຖ້າເກີດທັນຊິຊື້ມາຂີ່ບໍ່? ໂອ້ ຊື້ແທ້ ຕອນນີ້ມີຂາຍກະຊິຊື້ຂີ່ນະ. ເອົາຕີນອອກແລ້ວເດ້. ອ້າວ ມາເຂົ້າໂຮງຮຽນບາດນີ້. こんにちは。 ໂອເຄ ມື້ນີ້ກະເຮົາພາມາເລາະ ກະເອໂດະໂຕກຽວມິວຊຽມເນາະ ສະເໜີວ່າ ຖ້າທຸກຄົນມີໂອກາດມາທ່ຽວຍີ່ປຸ່ນ ຢາກໃຫ້ມາ ເພາະວ່າຢູ່ນີ້ມັນຈະເວົ້າເຖິງດ້ານປະຫວັດສາດຂອງຍີ່ປຸ່ນຫັ້ນນະ ຢ່າງຫຼາກຫຼາຍ ຕັ້ງແຕ່ຍຸກສະໄໝເອໂດະ ເມຈິ ໂຊວະ ແລ້ວກະຍຸກປັດຈຸບັນ ຈະເຫັນວ່າແຕ່ລະຍຸກຫັ້ນນະ ປະເທດຍີ່ປຸ່ນມັນຊິພັດທະນາມາເລື້ອຍໆ. ເຊິ່ງຄລິບມື້ນີ້ເຮົາກໍບໍ່ໄດ້ເວົ້າເຖິງລາຍລະອຽດທຸກຢ່າງເນາະ ເພາະວ່າມັນຈະຍາວຫັ້ນນະ. ຢາກສະເໜີໃຫ້ທຸກຄົນ ແນະນຳ ບໍ່ແມ່ນສະເໜີ ແນະນຳໃຫ້ທຸກຄົນຫັ້ນນະ ຖ້າມີໂອກາດມາກໍມາຮຽນຮູ້ໄດ້ວ່າ ປະເທດຍີ່ປຸ່ນມັນພັດທະນາເມືອງມັນແນວໃດແນວໃດ ຫຼາຍໆຢ່າງຫັ້ນແຫຼະ ແນະນຳຢາກໃຫ້ມາ. ທຸກຢ່າງມັນກໍຜ່ານເວລາເນາະ ຜ່ານນັ້ນນະ ໄລຍະເວລາ ເພາະວ່າຍີ່ປຸ່ນກໍຜ່ານຫຼາຍໆຢ່າງ ຕາມທີ່ເບິ່ງນີ້ ທີ່ຈິງບໍ່ໄດ້ເອົາໝົດເນາະ ລະເລີ່ມແຕ່ສະໄໝເອໂດະມານີ້ກໍ ມັນກໍມີຜ່ານສົງຄາມແຫຼະ ລາວກໍຜ່ານຄືກັນ ແຕ່ວ່າ ສົງຄາມໂລກຫັ້ນນະ. ຢູ່ຍີ່ປຸ່ນກໍກ່ອນທີ່ປະເທດຈະເປັນແບບນີ້ເນາະ ຈະສະອາດຂຽວງາມແບບນີ້ເນາະ ຫຼືວ່າເຂົາກໍເຄີຍມີການຖິ້ມຂີ້ເຫຍື້ອຊະຊາຍຄືກັນ ແຕ່ວ່າດຽວນີ້ກ່ອນໂອລິມປິກແຕ່ເດືອນດຽວນະ ເຂົາສາມາດຮ່ວມອົກຮ່ວມໃຈກັນ ອັນນ່າ ຮັກສາຄວາມສະອາດ. ຄົນລາວກໍໜ້າເສຍດາຍຢູ່ ຄິດວ່າ ເຮັດໄດ້. ຖ້າຮ່ວມ ແມ່ນລະ ຮ່ວມແຮງ ຮ່ວມໄມ້ຮ່ວມມືກັນຫັ້ນແຫຼະ ເຮັດໄດ້ ເຮັດໄດ້. ແລ້ວຜ່ານເຂົາກໍໃຊ້ເວລາປະມານ 50 60 ປີຊື່ໆ ເຮົາກໍໜ້າຈະເຮັດໄດ້. ແລະນີ້ແມ່ນອັນ ເປັນຄລິບເນາະ ທີ່ເຮົາຖ່າຍມື້ນີ້ເນາະ ວ່າມີແນວໃດ. ໂອເຄ. ທັງໝົດກໍເປັນທຣິບມື້ນີ້ເນາະ ໄປທ່ຽວເອໂດະໂຕກຽວມິວຊຽມ ກໍຫວັງວ່າທຸກຄົນຈະໄດ້ສາລະແດ່ ຫຼັງຈາກທີ່ເຮົາເຮັດຄລິບບໍ່ມີສາລະມາຫຼາຍອາທິດ. ກໍຖືກໂຈມຕີກັບຫຼາຍເນາະ ວ່າພະຍາຍາມມີສາລະແດ່ ກໍພະຍາຍາມ ມື້ນີ້ກໍລອງເວົ້າຊ້າໆເບິ່ງວ່າຕົວເອງຊິເຮັດໄດ້ຫຼືບໍ່ ແລ້ວກໍເອົາຂໍ້ມູນມາໜ້ອຍໜຶ່ງ ມື້ນີ້ກໍຄິດວ່າທຸກຄົນອາດຈະມັກເນາະ. ຫວັງວ່າຈະມັກ ແລ້ວກໍດຽວເຮົາຊິເຮັດຄລິບອອກມາເລື້ອຍໆແຫຼະ ຝາກຕິດຕາມ Subscribe YouTube ແດ່. ແມ່ນ. ເພາະວ່າຢູ່ນີ້ມີແຕ່ບອສ 20 ຄົນ. ທີ່ຈິງກໍຫຼາຍຄົນທີ່ວ່າບໍ່ກ້າເຂົ້າ ເພາະວ່າຢູ່ໃນ YouTube ຖ້າເຮົາບໍ່ໄປ Subscribe ເນາະ ແຕ່ຖ້າເຮົາຈະ Subscribe ຢູ່ ແຕ່ວ່າເຮົາກົດໄປມັນຈະຟ້ອງໃຫ້ເຂົ້າໃນອີເມວຂອງ Gmail. ໄປຕັ້ງ Gmail ແລ້ວໄປ Subscribe Subscribe ໄດ້ Channel ເຮົາ JL Vlog ຈະມີຄລິບກ່ຽວກັບຍີ່ປຸ່ນອອກມາເລື້ອຍໆ ແລ້ວແຕ່ເຮົາຫັ້ນແຫຼະ ບັດກັບໄປລາວກໍຫວັງວ່າຈະຍັງເຮັດຢູ່ ກໍເຮັດຄລິບກ່ຽວກັບລາວຄືເກົ່າຫັ້ນແຫຼະ ຝາກຕິດຕາມແດ່ ແລ້ວກໍຢູ່ Facebook ກໍ JL Vlog ຄືກັນຫັ້ນແຫຼະ. ຢ່າລືມກົດ ເວລາກົດໄລແລ້ວຢ່າລືມກົດ See First ໄວ້ພ້ອມ ເພື່ອວ່າເວລາເຮົາລົງຄອນເທັນອີ່ຫຍັງມາ ມັນຈຶ່ງເດ້ງຂຶ້ນມາເນາະ. ແມ່ນ. ປະມານນັ້ນແຫຼະ ຝາກໄວ້ແດ່ ແລ້ວເຈີກັນໃນ EP ຕໍ່ໄປ.